ຄຳສຳມິດາ. ຂອບໃຈຫຼາຍໆ ທ່ານປະທານາທິບໍດີ ອີ ເຈມຽງ ທີ່ໄດ້ກ່າວຕ້ອນຮັບຢ່າງອົບອຸ່ນຕໍ່ການຢ້ຽມຢາມຂອງຂ້າພະເຈົ້າ ແລະ ຄະນະໃນເທື່ອນີ້. 이재명대통령님의 따뜻한 그 환영 인사에 감사드립니다. ນັບແຕ່ເວລາລົງເຖິງດິນແດນຂອງເກົາຫຼີ ໃນການຢ້ຽມຢາມເທື່ອນີ້ ໄດ້ຮັບການຕ້ອນຮັບອັນອົບອຸ່ນ ແລະ ສົມກຽດ. ຂ້າພະເຈົ້າພ້ອມພັນລະຍາ ແລະ ຄະນະຜູ້ແທນ ເດີນທາງມາເທື່ອນີ້ ຮູ້ສຶກມີຄວາມສະບາຍໃຈ ແລະ ກະຊື່ນຊົມເມືອງເຊອູນທີ່ສວຍງາມ. 네, 그리고 도착한 날부터 지금까지 따뜻한 환영을 해주시는 대한민국 정부와 국민 그리고 대통령님께 사의를 표명합니다. 대통령님의 따뜻한 환영을 통해서 저희가 이번에 편하게 방문할 수 있게 되었습니다. ທ່ານປະທານາທິບໍດີ, ຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງສຸດໃຈມາຍັງພະນະທ່ານທີ່ໄດ້ຮັບເລືອກຕັ້ງເປັນປະທານາທິບໍດີແຫ່ງ ສ ເກົາຫຼີ ໃນເດືອນມິຖຸນາ 2025 ນີ້ ແລະ ເຊື່ອວ່າພາຍໃຕ້ການນຳພາຂອງພະນະທ່ານ ສ ເກົາຫຼີ ຈະສືບຕໍ່ມີຄວາມເຂັ້ມແຂງ ແລະ ຈະເລີນຮຸ່ງເຮືອງຕໍ່ໄປຢ່າງບໍ່ຢຸດຢັ້ງ. 먼저 지난 6월에 대한민국 대통령으로 취임하게 된 것을 진심으로 축하합니다. 대통령님의 탁월한 지도력을 통해 대한민국이 지속적으로 발전하고 선진화되기를 기대합니다. ສະແດງຄວາມຊົມເຊີຍຢ່າງສຸດໃຈຕໍ່ການມີຜົນສຳເລັດອັນຈົບງາມໃນການດຳເນີນກອງປະຊຸມເອເປັກທີ່ຜ່ານມານີ້ ຂອງທີ່ທ່ານປະທານໄດ້ເປັນປະທານກອງປະຊຸມດັ່ງກ່າວ ແລະ ສ ເກົາຫຼີເປັນເຈົ້າພາບ. 그리고 대한민국이 의장국으로 해서 대통령님이 주재하는 그 에이펙 정상회의 성공적으로 이루어진 것도 축하드립니다. ການຢ້ຽມຢາມຂອງຂ້າພະເຈົ້າໃນຖານະປະທານປະເທດນັ້ນ ກໍຄືທ່ານປະທານາທິບໍດີໄດ້ກ່າວມານັ້ນ ແມ່ນໄດ້ເປັນເທື່ອທຳອິດໃນຮອບ 12 ປີທີ່ປະທານປະເທດໄດ້ມາຢ້ຽມຢາມເກົາຫຼີ. ແຕ່ສ່ວນຕົວຂອງຂ້າພະເຈົ້າໄດ້ມາເກົາຫຼີຫຼາຍເທື່ອ ຢູ່ໃນທຸກຕຳແໜ່ງທີ່ຂ້າພະເຈົ້າໄດ້ຮັບ ເປັນຈຳນວນເກືອບວ່ານັບບໍ່ຖ້ວນ ທັງມາຢ້ຽມຢາມ ທັງມາປະຊຸມ. ອັນນີ້ກໍເປັນໂຊກດີຂອງຂ້າພະເຈົ້າ. 특히 이번 공식 방문은 양국이 수교 30주년을 기념하기 위해 12년 만에 라오스 주석으로 취임한 저는 처음으로 이루어진 방문이지만 사실 저는 그동안도 총리나 외교장관직을 재직하고 있었을 때도 여러 번 한국을 방문했었습니다. ເຫັນດີກັບພະນະທ່ານວ່າ ປີນີ້ພວກເຮົາສະເຫຼີມສະຫຼອງ 30 ປີຂອງການສ້າງຕັ້ງສາຍພົວພັນການທູດ. 네, 금년 양국 수교 30주년을 기념하는 해이기 때문입니다. ເປັນ 30 ປີທີ່ມີຜົນສຳເລັດອັນຈົບງາມໃນການພົວພັນຮ່ວມມືຮອບດ້ານຂອງລາວເກົາຫຼີ, ເກົາຫຼີລາວ. 네, 그간 30년 동안 양국이 다양한 분야에서 전반적으로 협력할 수 있다는 그 성공적인 성과를 다시 한번 확인할 수 있는 기회입니다. ສຳຄັນອັນໜຶ່ງ ສອງປະທານປະເທດ, ປະທານາທິບໍດີຂອງສອງປະເທດຂອງພວກເຮົາ ໄດ້ຕົກລົງນຳກັນເມື່ອກີ້ນີ້ວ່າ ພວກເຮົາຈະຍົກລະດັບຄູ່ຮ່ວມມືຮອບດ້ານຂຶ້ນ, ຄູ່ຮ່ວມມືລາວເກົາຫຼີ, ເກົາຫຼີລາວ ເປັນຄູ່ຮ່ວມມືຮອບດ້ານ ເອີ້ນວ່າ Comprehensive Partnership. 네, 그리고 조금 전에 대통령님과 이야기를 나눈 바와 같이 이번 기회를 통해서 양국 관계를 포괄적 동반자 관계로 격상할 수 있을 것으로 기대를 합니다. ຫວັງວ່າ ສ ເກົາຫຼີ ຈະສືບຕໍ່ຮ່ວມມືກັບລາວ, ຊ່ວຍເຫຼືອ ແລະ ສະໜັບສະໜູນການພັດທະນາຂອງລາວ ທີ່ຍັງເປັນປະເທດ LDC ເປັນປະເທດດ້ອຍພັດທະນາຢູ່ນັ້ນ ໃຫ້ກ້າວໄປໜ້າ. 네, 라오스는 현재 최빈국이라고 하는 LDC 시위에서 벗어나지 못하고 있는 상황입니다. 앞으로 많은 관심과 지원을 계속해 주신 것을 부탁드립니다. ຂອບໃຈທ່ານປະທານບໍດີ. 대통령님께 감사드립니다. 고맙습니다. ໂດຍ ຂອບໃຈ. 지금부터 대한민국과 라오 인민민주공화국 ສົນທິສັນຍາ ແລະ ບົດບັນທຶກຄວາມເຂົ້າໃຈ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. 먼저 조현 대한민국 외교부 장관과 사이사나 쿠프툰 라오 인민민주공화국 검찰총장이 대한민국과 라오 인민민주공화국 간의 형사사법공조 조약에 서명하겠습니다. ຕໍ່ໜຶ່ງໝົດ ທ່ານ ໄຊຊະນະ ໂຄດພຸດທອນ ຫົວໜ້າອົງການໄອຍະການປະຊາຊົນສູງສຸດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ໂຈ ຮຍອນ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດເກົາຫຼີ ຈະໃຫ້ກຽດລົງນາມໃນສົນທິສັນຍາວ່າດ້ວຍການຮ່ວມມືທາງດ້ານກົດໝາຍອາຍາ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. 다음으로 동일한 서명권자가 대한민국과 라오 인민민주공화국 간의 범죄인 인도 조약에 서명하겠습니다. ລຳດັບຕໍ່ໄປ ສອງທ່ານຜູ້ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. 서명한 조약을 교환하겠습니다. 임영훈 대한민국 고용노동부 장관과 포사이 사이나선 라오 인민민주공화국 ການສັງຄົມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານ ກິມ ຢອງຮຸນ ລັດຖະມົນຕີກະຊວງການຈ້າງງານ ແລະ ແຮງງານແຫ່ງສາທາລະນະລັດເກົາຫຼີ ເພື່ອໃຫ້ກຽດລົງນາມໃນບົດບັນທຶກຄວາມເຂົ້າໃຈວ່າດ້ວຍການຈັດສົ່ງ ແລະ ການຮັບເອົາຜູ້ອອກແຮງງານ ພາຍໃຕ້ລະບົບການອະນຸຍາດຈ້າງງານ ລະຫວ່າງກະຊວງແຮງງານ ແລະ ສະຫວັດດີການສັງຄົມແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງການຈ້າງງານ ແລະ ແຮງງານແຫ່ງສາທາລະນະລັດເກົາຫຼີ. 이제 양측이 서명한 양해각서를 교환하겠습니다. ຕໍ່ໄປ ຂໍຮຽນເຊີນແລກປ່ຽນບົດບັນທຶກ. 마치겠습니다. 감사합니다. ພິທີລົງນາມໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ. 양측 기자단이 회담하는 동안 잠시 기다려주시기 바랍니다.